ພີ່ນ້ອງມາເບິ່ງແມ່ຍາຍອ້ອມດູນີ້ນະ ຊິປີນເຂົາ ຊິປີນເຂົາ ຊິປີນໄດ້ບໍ່ເນາະ ວ່າຊັ້ນຊະ. ພາຫຼານໄປວັນເກີດ ໄປວັນເກີດເດັກນ້ອຍອາຍຸ 9 ປີເນາະ ເຖົ້າປີເຕີຂ້ອຍ ຫຼານຂ້ອຍ ຜູ້ທີ່ວ່າເປັນອອທິສຕິກ ທີ່ວ່າເປັນເດັກພິເສດນະພີ່ນ້ອງ ທີ່ວ່າ 9 ປີນີ້ຍັງປາກບໍ່ໄດ້ຫັ້ນນະ. ໝູ່ເພິ່ນເຊີນໄປຮ່ວມງານວັນເກີດ ເຂົາເຮັດງານວັນເກີດຢູ່ບ່ອນເຂົາປີນເຂົາວ່າຊັ້ນຊະ. ແມ່ຍາຍອ້ອມ 63 ປີ ກໍຢາກໄປປີນນຳເຂົາວ່າຊັ້ນຊະ ພີ່ນ້ອງເອີຍ. ຢ່າງວ່າປີນໄດ້ແລ້ວ ກຳລັງປີນຂຶ້ນເນາະ ພໍດີຜູ້ເຈົ້າຂອງເຂົາແລ່ນມາໃສ່ວ່າ ບໍ່ໄດ້ເດີວ່າຊັ້ນ ເຈົ້າປີນບໍ່ໄດ້ເດ້ວ່າຊັ້ນ ເຈົ້າຕ້ອງມາເຊັນອະນຸຍາດ ຖ້າເຈົ້າເປັນຫຍັງມາຂ້ອຍບໍ່ຮັບຜິດຊອບວ່າຊັ້ນ. ເພາະບໍ່ໄດ້ເຊັນໜັງສື ເຂົາບໍ່ໃຫ້ປີນ ບໍ່ຈັກ ຢາກລອງ ພີ່ນ້ອງເອີຍ. ນີ້ຫຼານຊາຍຂ້ອຍ ເຖົ້າປີເຕີຂ້ອຍເນາະ ຕ່າງໝູ່ດອກເພິ່ນ ເພິ່ນກໍຢາກປີນນຳເຂົາໄດ໋ ແຕ່ບໍ່ຍອມໃສ່ຮ່ອນນະ ບໍ່ຍອມໃສ່ແນວອັນນັ້ນ ໃສ່ອັນທີ່ເຂົາໃຫ້ໃສ່ໂຕຫັ້ນນະ ແລ້ວກໍໃສ່ເກີບໃສ່ຫຍັງ ບໍ່ຍອມ ກໍຍັງວ່າເລີຍບໍ່ໄດ້ປີນນຳເຂົາ. ກໍເພື່ອຈະໄດ້ກຸ້ມກັນເພື່ອຊິໄດ້ ວ່າຊັ້ນຊະ ພີ່ນ້ອງເອີຍ. ຂອບອົກຂອບໃຈຫຼາຍເດີພີ່ນ້ອງ ທີ່ມາເບິ່ງຄອນເທັນໃຫ້ແມ່ຍາຍອ້ອມ ວ່າຊັ້ນ.